ວັນທີ 27 ພະຈິກ 2025 ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາຂອງລັດຖະບານ ສປ ຈີນ ສຳລັບສົກຮຽນ 2026-2027 ວ່າ ລັດຖະບານ ສປ ຈີນ ມອບທຶນການສຶກສາແກ່ພົນລະເມືອງລາວ ຜູ້ທີ່ມີຄວາມສົນໃຈໄປສຶກສາຕໍ່ປະເທດດັ່ງກ່າວ ຈຳນວນ 51 ທຶນ, ລະດັບປະລິນຍາຕີ 23 ທຶນ, ຫຼັກສູດການຮຽນເປັນພາສາຈີນ, ລະດັບປະລິນຍາໂທ ແລະ ປະລິນຍາເອກ 28 ທຶນ, ຫຼັກສູດຮຽນເປັນພາສາຈີນ ແລະ ພາສາອັງກິດ. ເງື່ອນໄຂຂອງຜູ້ສະໝັກ: ໜຶ່ງ ຕ້ອງເປັນພົນລະເມືອງລາວ, ຖືສັນຊາດລາວ, ມີສຸຂະພາບທາງກາຍ ແລະ ຈິດໃຈແຂງແຮງດີ. ສອງ ອາຍຸບໍ່ເກີນ 25 ປີສຳລັບປະລິນຍາຕີ, 35 ປີສຳລັບປະລິນຍາໂທ ແລະ 40 ປີສຳລັບປະລິນຍາເອກ. ສາມ ມີໃບຢັ້ງຢືນຜົນການສອບເສັງລະດັບພາສາຈີນ HSK ລະດັບ 3 ສຳລັບປະລິນຍາຕີ, ລະດັບ 4 ສຳລັບປະລິນຍາໂທ ແລະ ລະດັບ 5 ສຳລັບປະລິນຍາເອກ ສຳລັບຜູ້ທີ່ສະໝັກຮຽນຫຼັກສູດພາສາຈີນ. ສີ່ ສຳເນົາໃບຢັ້ງຢືນການສອບເສັງລະດັບພາສາອັງກິດ Test of English as a Foreign Language ສຳລັບຜູ້ທີ່ສະໝັກຮຽນຫຼັກສູດພາສາອັງກິດໃນລະດັບປະລິນຍາໂທ ແລະ ປະລິນຍາເອກ. ຫ້າ ສຳເນົາໃບປະກາສະນີຍະບັດ ແລະ ຄະແນນລະດັບສູງສຸດ. ຫົກ ສຳເນົາຊີວະປະຫວັດລັດຖະກອນ ແລະ ໜັງສືນຳສົ່ງຈາກການຈັດຕັ້ງທີ່ກ່ຽວຂ້ອງ ສະເພາະພະນັກງານລັດຖະກອນ. ເຈັດ ນັກສຶກສາທີ່ໄປສະໝັກຮຽນໃນລະດັບປະລິນຍາຕີ ຈະຕ້ອງມີໃບຢັ້ງຢືນຜົນການສອບເສັງ China Scholarship Competency Assessment ຫຼື CSCA. ນັກຮຽນສາມາດລົງທະບຽນສອບເສັງໄດ້ທີ່ເວັບໄຊ www.csca.cn. ການສອບເສັງແມ່ນເສັງຜ່ານລະບົບອອນລາຍ, ເຊິ່ງຈະຈັດຂຶ້ນໃນວັນທີ 21 ທັນວາ 2025. ພາຍຫຼັງການສອບເສັງ CSCA ແຈ້ງຜົນຄະແນນ ໃຫ້ຜູ້ສະໝັກປີ້ນໃບຢັ້ງຢືນການສອບເສັງດັ່ງກ່າວຄັດຕິດມາພ້ອມ. ນະໂຍບາຍທີ່ຈະໄດ້ຮັບ: ຄ່າປີ້ຍົນໄປກັບຕອນໄປຮຽນ ແລະ ສຳເລັດການສຶກສາ, ຄ່າຮຽນ, ຄ່າທີ່ພັກ, ປະກັນສຸຂະພາບ ແລະ ເບ້ຍລ້ຽງປະຈຳເດືອນ. ວິທີສະໝັກ: ກະລຸນາພົວພັນເອົາແບບຟອມສະໝັກທຶນທີ່ຫ້ອງ 105 ຫຼື ສາມາດດາວໂຫຼດໄດ້ທີ່ເວັບໄຊຂອງກົມກິດຈະການນັກສຶກສາຂ້າງເທິງນີ້. ພາຍຫຼັງປະກອບເອກະສານສຳເລັດແລ້ວ, ໃຫ້ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ຫ້ອງ 107 ແລະ 108 ຊັ້ນ 1 ຂອງອາຄານສີ່ຊັ້ນ, ເຂດສະໜາມກິລາເຈົ້າອະນຸວົງ, ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ. ມື້ປິດຮັບເອກະສານສະໝັກທຶນລະດັບປະລິນຍາຕີ ໃນວັນສຸກ ວັນທີ 31 ທັນວາ 2025, ປະລິນຍາໂທ ແລະ ປະລິນຍາເອກ ໃນວັນພຸດ ວັນທີ 24 ທັນວາ 2025.